ລໍເປັນອັນຕະລາຍຕໍ່ຄົນມົ້ງຄົນລາວ ໃນອາເມລິກາ ແລະ ໃນລາວ. ລວມກັນເຮົາຢູ່ ແຍກໝູ່ເຮົາຕາຍ ແມ່ນບໍ່? ແມ່ນຄັບ ອັນນີ້ໃຊ່. ຕ້ອງລວມສູນກັນ ລວມຈຸດກັນ ເວົ້າໃຫ້ມັນເຂົ້າໃຈ ສື່ສານໃຫ້ມັນໄດ້. ຜູ້ໃດສື່ສານໄດ້ຊ່ອຍກັນເດີ. ຂ້າພະເຈົ້ານີ້ກະສຸດຈະເຮັດແລ້ວກັບພີ່ນ້ອງມົ້ງນີ້ ເຄີຍໄປເວົ້າໃຫ້ເຂົາເຈົ້າຟັງ ແຕ່ສະໄໝນາຍພົນວັງປາວຫັ້ນ ຂ້າພະເຈົ້າເວົ້ານະ ເພິ່ນຟັງ ເພິ່ນຮັບຟັງຄຳສະເໜີຂອງຂ້າພະເຈົ້າ. ແຕ່ມາລຸ້ນນ້ອຍນີ້ມັນຍາກ ມັນຍາກ. ມາຕົກລູກຊາຍນາຍພົນວັງປາວນີ້ກໍຫາຍໄປ ຫາຍໄປ ຫ່າງໄປ ຫ່າງໄປກັບຄົນລາວນີ້ນະ. ແຕ່ສະໄໝພໍ່ນາຍພົນວັງປາວນີ້ຍັງເຊື່ອ ຍັງຟັງ ຂ້າພະເຈົ້າໂທໄປເພິ່ນກໍຮັບ ບອກວ່າຄວນເຮັດແນວໃດ. ຊິໄປເດີນທາງເລື່ອງການທະຫານຢ່າງດຽວບໍ່ໄດ້ ຕ້ອງມີການເມືອງນຳ. ຂ້າພະເຈົ້າກໍເວົ້າຈັ່ງຊັ້ນ ຕ້ອງການເມືອງ. ການທະຫານນັ້ນມັນຕ້ອງແມ່ນເກີດສົງຄາມໂລກ ຫຼື ເກີດສົງຄາມພູມິພາກຈັ່ງເຮັດໄດ້. ເຮົາຊິໄປຢູ່ໄປກໍ່ການທະຫານຂຶ້ນມາໂລດ ມັນເປັນໄປບໍ່ໄດ້. ຂ້າພະເຈົ້າກໍເວົ້າຈັ່ງຊີ້ ຕ້ອງມີການເມືອງ. ຂ້າພະເຈົ້ານີ້ເປັນຝ່າຍການເມືອງ ບໍ່ແມ່ນຝ່າຍການທະຫານ ກໍບອກເພິ່ນຈັ່ງຊັ້ນ. ການຕໍ່ສູ້ຕ້ອງມີເສລີພາບ ແລະ ປະຊາທິປະໄຕ, ຕ້ອງມີການເຄື່ອນໄຫວ, ຕ້ອງມີການສະໜັບສະໜູນ. ປະເທດໄທມີອົງຄະນະມົນຕີເໝືອນລາວຄັບລຸງ ສະໄໝກ່ອນ. ແມ່ນ ແມ່ນ ເປັນແບບດຽວກັນ ມີອົງຄະມົນຕີ ສະພາລາຊະມົນຕີລາວຮ້ອງ ບໍ່ແມ່ນອົງຄະມົນຕີ ປະມານນັ້ນ ເປັນທີ່ປຶກສາພະມະຫາກະສັດ. ຄັນຊິເວົ້າແລ້ວ ມີປະມານເປັນ 20 ຄົນພຸ້ນໃດ໋. ນັ້ນໆ ພີ່ນ້ອງເອີຍ ເລື່ອງຈິງກໍມັນເປັນຈັ່ງຊີ້ແລ້ວ. ເຂົາໄລ່ຂ້າໄລ່ແກງປະຊາຊົນ ປະຊາຊົນເຜົ່າມົ້ງ ໄລ່ຍິງນຳເຮືອນນຳຊານ ໄລ່ຮ້ອງໄຫ້ແຊວໆຢູ່ພີ່ນ້ອງ. ໄລ່ຍິງກັນກາງເວັນນະພີ່ນ້ອງ ໄປໄລ່ຍິງຄົນບໍ່ມີປືນ ມັນເຮັດໄດ້ຈັ່ງໃດພີ່ນ້ອງ? ມັນໂຫດບໍ່? ໂຫດ. ຫ້ຽມບໍ່? ຫ້ຽມ. ບໍ່ມີ ໃນໂລກນີ້ເຂົາບໍ່ເຮັດ ໄປໄລ່ຍິງຄົນບໍ່ມີປືນນັ້ນນະ. ຄັນຊິຈັບເຂົາກໍຈັບ ປະກາດຈັບເບິດເທົ່ານັ້ນ. ແຕ່ເຂົາຊິໄປໄລ່ຍິງແບບໄລ່ກົບໄລ່ຂຽດນີ້ນະ ທະຫານລາວແດງບັດສູ້ກັບຫວ້າແດງບໍ່ໄດ້ພີ່ນ້ອງ. ສູ້ກັບຫວ້າແດງແລ້ວແຕກຄ້າຍ ຖິ້ມປືນແລ່ນພີ່ນ້ອງເອີຍ. ບັກພາກບັກຕາຍພາກສູເອີຍ. ບັດສູ້ກັບຫວ້າແດງຖິ້ມປືນແລ່ນພີ່ນ້ອງ. ບາດໄປໄລ່ປະຊາຊົນ ປະໂທ້ ເພິ່ນເອົາແທ້ເອົາວ່າ ເປັນສິບເປັນຊາວຫຸ້ມໃສ່ຄືໝູຄືໝານີ້ ໄລ່ຍິງປະຊາຊົນ. ຍິງຄົນບໍ່ມີປືນມັນກະມ່ວນລະບໍ? ບາດສູ້ກັບຫວ້າແດງວ່າຊັ້ນ ຖິ້ມປືນແລ່ນພີ່ນ້ອງ. ເຕັ້ນຂ້າມຮົ້ວ ຮົ້ວສູງບໍ່ສູງ ເຕັ້ນຂ້າມເສີຍ. ເພິ່ນຢ້ານຕາຍ. ທະຫານລາວແດງຢ້ານຕາຍ ຖິ້ມປືນແລ່ນພີ່ນ້ອງ. ອັນນີ້ແຫຼະເປັນຄວາມຈິງອະຕ້ອມ. ໄປເບິ່ງໃນວິດີໂອຫັ້ນກະເຫັນ ຖິ້ມປືນແລ່ນ. ບໍ່ມີປັນຍາຕໍ່ສູ້. ຖິ້ມຄ້າຍ ແຕກຄ້າຍໜີ ສາມຄ້າຍແຕກພີ່ນ້ອງ. ບາດນີ້ຊິໄປປິດບັງ ປິດຄະດີ ຫາເລື່ອງໃສ່ພີ່ນ້ອງມົ້ງ ໄປໄລ່ຍິງປະຊາຊົນບາດນີ້. ເອົາແກວມາແລ້ວ ແກວບອກຍິງຖິ້ມປະຊາຊົນນີ້ນະ. ແກວສັ່ງໃຫ້ຍິງຖິ້ມໄດ໋ພີ່ນ້ອງ. ທີ່ປຶກສາຂອງແກວມັນບໍ່ສົນ ມັນບອກໃຫ້ກວາດລ້າງ. ມັນເວົ້າວ່າກວາດລ້າງໄດ໋. ມັນບອກໃຫ້ກວາດລ້າງໄດ໋. ອັນນີ້ພີ່ນ້ອງຕ້ອງເຂົ້າໃຈທີ່ຂ້າພະເຈົ້າເວົ້ານີ້. ບໍ່ຈັກຊິເອົາພາສາຫຍັງເດີມາເວົ້າກັບພວກທ່ານ ກັບພີ່ນ້ອງ ກັບຄົນລາວ ກັບຄົນພີ່ນ້ອງມົ້ງຢູ່ໃນອາເມລິກາ. ບໍ່ຈັກຊິເວົ້າພາສາຫຍັງ ເວົ້າພາສາລາວນີ້ ຖ້າທ່ານເປັນຄົນ ທ່ານຕື່ນໄດ້ ທ່ານເຂົ້າໃຈໄດ້. ຂ້າພະເຈົ້າເວົ້າເປັນພາສາລາວ. ແລ້ວມົ້ງເຈົ້າຟ້າກັບບີມົວ ພວກທ່ານຄິດຈັ່ງໃດ? ພວກທ່ານຊິເຮັດຈັ່ງໃດກັບລັດຖະບານອາເມລິກາ? ພວກທ່ານຈະໄປລາຍງານຫຍັງ? ບັກຕູ້ລໍເປັນປໍລະປັກ ມັນເປັນອັນຕະລາຍ ເປັນສັດຕູ ເປັນສັດຕູທັງຄົນລາວ ເປັນສັດຕູທັງປະຊາທິປະໄຕ ເປັນສັດຕູທັງເສລີພາບ ແລະ ເປັນສັດຕູໃນອາເມລິກາ. ຄົນລາວໃນອາເມລິກາຕ້ອງຮ່ວມມືກັນ. ສະບາຍດີຍາລຸງໂພ. ຮະ ພີ່ນ້ອງມົ້ງ ຂ້າພະເຈົ້າໂຈະໄວ້ແຄ່ນີ້ ເພາະວ່າພວກທ່ານຈະຕົກໃຈເວົ້າມື້ນີ້ນະ ຕົກໃຈຕະລຶງ. ພວກທ່ານຕະລຶງແນ່ນອນ. ພວກທ່ານຕະລຶງ ເພາະວ່າບໍ່ຄິດວ່າມັນຊິເປັນແບບນີ້. ແຕ່ທີ່ຈິງແລ້ວ ໜ່ວຍສອດແນມເຂົາໃນອາເມລິກາ ໜ່ວຍຕື່ມຄວາມນີ້ ພວກນີ້ຢັ້ງຢືນວ່າແມ່ນມົ້ງໄປແຕ່ອາເມລິກາ ໄປລວມກັບມົ້ງຢູ່ລາວ ຈັ່ງຊີ້ມັນຫາເລື່ອງ. ມັນເອົາເຫດຜົນໃດເຫດຜົນໜຶ່ງ ການຕິດຕໍ່ພົວພັນນະ ໄປແຈ້ງໃຫ້ລັດຖະບານລາວ, ລັດຖະບານລາວກໍເຊື່ອປັກໃຈວ່າແມ່ນ ເພາະມັນເຊື່ອຄົນຂອງມັນ, ມັນຟັງຄວາມຄົນຂອງມັນ. ການເຮັດວຽກຂອງພວກລາວແດງ ຂ້າພະເຈົ້າຮູ້ຈັກດີ. ຄັນມີຄົນຂອງມັນເວົ້ານະ ຈະມີຫຼັກຖານຫຼືບໍ່ມີກໍຕາມ ມັນເຮັດໂລດ ມັນປະຕິບັດໂລດ ພວກນີ້ນະ ມັນເອົາໂລດ. ອັນນີ້ເປັນເລື່ອງຈິງ ເປັນພຶດຕິກຳຂອງລາວແດງ ອັນນີ້ນະ ເຂົາຮ້ອງວ່າເປັນຄວາມຄິດຂອງເຂົາ. ການເຮັດວຽກຂອງເຂົາເປັນແບບນັ້ນ ພີ່ນ້ອງ. ອັນນີ້ຂ້າພະເຈົ້າບອກໃຫ້ພວກທ່ານຮູ້ເນາະ. ບາດນີ້ມາເວົ້າເລື່ອງຣັດເຊຍ. ຣັດເຊຍໃນຕອນນີ້ ພີ່ນ້ອງ, ຣັດເຊຍໃນຕອນນີ້ນະ ລັດຕ່າງໆ ບໍ່ວ່າເຊດເຊນີ ບໍ່ວ່າປະເທດດາເກສຕັງບໍ ຫຼືແມ່ນຫຍັງກໍຕາມທີ່ອ້ອມຂ້າງທີ່ວ່າຕັ້ງໆນັ້ນນະ ອຸເບກິສຕັງບໍ ແມ່ນຫຍັງທີ່ວ່າຣັດເຊຍເອົາໄປເປັນປະເທດບໍລິວານນັ້ນນະ. ດຽວນີ້ລັດອ້ອມຂ້າງຣັດເຊຍນະ ທີ່ວ່າຮ້ອງວ່າຣັດເຊຍນັ້ນນະ ເຂົາວ່າບໍ່ແມ່ນສົງຄາມຂອງເຂົາ Stop Putin ເຂົາວ່າ. ເຂົາປະທ້ວງເບິດ ເພາະວ່າເຂົາຕາຍຫຼາຍກວ່າ. ບັກປູຕິນເຈດຕະນາເອົາຄົນປະເທດເຫຼົ່ານັ້ນໄປຕາຍແທນມັນ ບໍ່ສົນ, ສົ່ງເຂົາໄປຕາຍຄືໝູຄືໝາ, ຊາກສົບບໍ່ໄດ້ກັບ, ບາດເຈັບ, ເຂົ້ານ້ຳບໍ່ໄດ້ກິນ, ຢາປົວພະຍາດບໍ່ເຖິງ, ລູກປືນບໍ່ເຖິງ, ຖືກຢູເຄຣນກຳຈັດ, ຕາຍໄປມື້ລະຫຼາຍພັນຄົນ, ອາດຈະ 1,200 ຄົນ, 1,300 ຄົນ, ເບິດທົ່ວປະເທດຕາຍຫຼາຍ. ລົດຖັງສົ່ງເຂົ້າໄປກໍຄືກັນກັບເປັນເສດເຫຼັກ. ຢູເຄຣນຫ້າງລະເບີດໄວ້, ຝັງລະເບີດໄວ້, ລົດຖັງເຂົ້າໄປກໍຢຽບບຶ້ມ, ໂຕໃດບໍ່ຢຽບກໍເຈົ້າອາລິນໃສ່ຕູມ, ກອສຕາວໃສ່ຕູມ, ເສັດ, B-40 ຕູມ, ຊ້ຳເຂົ້າໄປດ້ວຍໂດຣນອີກ, ເສັດ. ຖ້າວ່າລົດສຳຄັນ, ກອງພັນໃດສຳຄັນ, ຫາຍມາໄປໃສ່ໂລດ, ວູດໄປໃສ່ກໍຕູມ, ຍ່ອຍຢັບພີ່ນ້ອງ. ໄຮມາໄດ້ຜົນ. ດຽວນີ້ລະບົບໄຮມາຈາກອາເມລິກາ, ອາວຸດຕ່າງໆ ອາເມລິກາສົ່ງໃຫ້ພີ່ນ້ອງ. ສະບາຍດີມາມ່າ. ອາເມລິກາມີງົບປະມານໄປຊ່ວຍພິເສດສຳລັບຜະລິດອາວຸດ, ຜະລິດລູກປືນໂຕເອງ. ງົບປະມານລັບຂອງອາເມລິກາ, ປະຊາຊົນອາເມລິກາເກັບເງິນກັນພີ່ນ້ອງ, ເກັບເງິນກັນ, ນັກການເມືອງ, ບໍລິສັດ, ປະຊາຊົນ, ຄົນຢູເຄຣນໃນອາເມລິກາລວມຕົວກັນເກັບເງິນໄດ້ເກືອບພັນລ້ານ, ສົ່ງໄປພີ່ນ້ອງ ຜະລິດລູກປືນ, ຜະລິດອາວຸດ. ຢູເຄຣນເພິ່ງພາໂຕເອງໄດ້, ຜະລິດໂດຣນ. ດັ່ງນັ້ນ ຜະລິດຈຳຫຼວດ ອັນຫຍັງ ຮາປູນບໍ ອີສັງ ຈະຫຼວດອີສັງອີກ ຍິງໄປ ແນວຍິງໄປທາງໄກຫັ້ນນະ 1,000 ກິໂລແມັດກໍມີ 1,500 ກິໂລແມັດກໍມີ ຍິງໄປໄດ້. ຊັດໃສ່ມອສກູ ຊັດໃສ່ໂຮງຈັກໂຮງງານຂອງມັນ ພີ່ນ້ອງ. ຢູເຄຣນໃຊ້ອາວຸດແບບນີ້ ຖະຫຼົ່ມໄຄຣເມຍ ພີ່ນ້ອງເອີຍ. ໃນຕອນນີ້ຣັດເຊຍພະເວີໜ້າພະວົງຫຼັງແລ້ວ ດຽວນີ້ນະ ຈີນກໍບໍ່ຊ່ອຍໄດ້ພີ່ນ້ອງ. ຈີນໃນຕອນນີ້ຮ້ອງຕາຍວາກໆ. ເສດຖະກິດໃນຣັດເຊຍ ເສດຖະກິດໃນຈີນ ດຽວນີ້ມີຜົນກະທົບແລ້ວ. ເພາະວ່າຫຼັງຈາກທີ່ຕາທຳໄດ້ຂຶ້ນອຳນາດມາ 3-4 ເດືອນມາແລ້ວແມ່ນບໍ່ລະ? ດຽວນີ້ເອຟເຟັກຂອງອີຕາທຳເກີດແລ້ວ. ບໍລິສັດໃນຈີນເລີ່ມເຈັ້ງ, ປິດບໍລິສັດລົງໄປ, ປິດບໍລິສັດລົງໄປ, ງານທຳບໍ່ມີ. ອາເມລິກາແຄນເຊິລຄອມເມັນ, ແຄນເຊິລເລື່ອງອັນນ່າ ອີຫຍັງ ເລື່ອງດີມານນີ້ນະ, ເລື່ອງຊັບພລາຍແອນດີມານ ອາເມລິກາແຄນເຊິລພີ່ນ້ອງ, ແຄນເຊິລເລື່ອງຊື້ຂາຍວ່າຊັ້ນໄປ, ແຄນເຊິລເລື່ອງການຊື້ຂາຍ, ແຄນເຊິລເລື່ອງການສັ່ງຂອງພີ່ນ້ອງ. ຮ້ອງຕາຍວາກໆແລ້ວບາດນີ້ນະ ມາມ່າເອີຍ. ປະຊາຊົນຂອງຈີນນັ້ນ ບໍລິສັດແຕ່ບໍລິສັດປິດລົງຕາມໆກັນ. ອາເມລິກາຮູ້ຈັກວ່າບໍ່ປອດໄພ ກໍຖອນບໍລິສັດຕົວເອງອອກຈາກ ແລ້ວຄົນອາເມລິກາທີ່ເຄີຍສັ່ງຊື້ເຄື່ອງຈາກຈີນ ກໍບໍ່ສັ່ງຊື້ ສັ່ງຊື້ຈາກປະເທດອື່ນແທນ. ໃນຕອນນີ້ສິນຄ້າຈາກປະເທດອື່ນມາແທນ. ຄົນອາເມລິກາບໍ່ມີກໍບໍ່ຊື້ບໍ່ໃຊ້ ເພາະວ່າໃນອາເມລິກາກໍບໍ່ໄດ້ມີຄວາມຈຳເປັນທີ່ຈະໃຊ້ເຄື່ອງຈີນທັງໝົດ. ເຄື່ອງຊິບໆຫັ້ນນະ. ແລ້ວສຳຄັນທີ່ສຸດພີ່ນ້ອງ ປະກາດໃຫ້ພີ່ນ້ອງຊາບວ່າ ກຸ້ງຈາກຫວຽດນາມມີອັນຕະລາຍພີ່ນ້ອງ, ມີສານພິດ ມີເຄມີ ທີ່ເຂົ້າມາຂາຍການາດາ ເຂົ້າມາຂາຍໃສ ຖ້າແມ່ນກຸ້ງຈາກຫວຽດນາມ ຢ່າຊື້ເດີພີ່ນ້ອງເດີ, ຢ່າເອົາໄປກິນດິບ ຢ່າໄປລາບໄປກ້ອຍ. ຂ້າພະເຈົ້າເອງກໍມັກກິນ ແຕ່ຕ້ອງເລືອກກຸ້ງຕໍ່ໄປ ຕ້ອງເລືອກກຸ້ງວ່າມາແຕ່ໃສເດີ. ຖ້າກຸ້ງມາຈາກຈີນ ກຸ້ງມາຈາກຫວຽດນາມ ອັນຕະລາຍພີ່ນ້ອງ, ອັນຕະລາຍ. ດັ່ງນັ້ນພີ່ນ້ອງ ຂໍໃຫ້ພີ່ນ້ອງໃນອາເມລິກາ ໃນການາດາ ຫຼີກລ່ຽງກຸ້ງຈາກຫວຽດນາມ ອັນຕະລາຍ. ອັນທີສອງພີ່ນ້ອງ ໃນຕອນນີ້ ບໍລິສັດຈີນ ບໍລິສັດຣັດເຊຍ ກຳລັງປະສົບປະເຊີນກັບບັນຫາເສດຖະກິດ. ປະທານາທິບໍດີທຣຳປະກາດ ເຂົາຮ້ອງວ່າໂດມທອງຄຳ, ໂດມທອງຄຳ ຄ້າຍໆວ່າອິດສະຣາແອນມັນໂດມເດີແຟ, ອິດສະຣາແອນເຮັດໂດມເດີແຟ ເຂົາຮ້ອງວ່າຫຼັງຄາເຫຼັກ. ໂດມແປວ່າຫຼັງຄາເນາະ. ຂອງພີ່ນ້ອງໄທເຮົາດີກວ່າ ແຕ່ວ່າສົ່ງມາບໍ່ພໍເດີ, ບໍ່ພໍ, ກຸ້ງໄທບໍ່ພໍ. ນັ້ນຕ້ອງເລັ່ງໃຫ້ມັນໄດ້ຫຼາຍ ໃຫ້ມັນສົ່ງອອກມາໄດ້. ສະບາຍດີ ທ່ານ ວົງສຸວັນ. ດຽວນີ້ອາເມລິກາປະກາດເຮັດໂດມ ໂກນໂດມ ແປວ່າໂດມທອງຄຳ. ທ່ານທຣຳນີ້ສ້າງປະກາດວ່າໂດມທອງຄຳ ແຕ່ວ່າອິດສະຣາແອນປະກາດໂດມເດີແຟ, ໂດມເດີແຟມັນແປວ່າຫຼັງຄາເຫຼັກ, ຫຼັງຄາເຫຼັກ. ດັ່ງນັ້ນໃນເມື່ອທ່ານວ່າ ໂດນັລ ທຣຳປະກາດວ່າໂດມທອງຄຳ ໂກນໂດມ, ບັກສີຈິ້ນຜິງເຕັ້ນດົງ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 . ບໍ່ໄດ້ ໂອ້ຍ ອາເມລິກາເຮັດແບບນີ້ບໍ່ໄດ້ວ່າຊັ້ນ. ສະບາຍດີລິງນ້ອຍ. ຈີນບໍ່ພໍໃຈ, ເຈັກບໍ່ພໍໃຈ ເພາະວ່າລູກປືນເພິ່ນຊິສົ່ງມາຍິງອາເມລິການັ້ນນະ ມັນບໍ່ມີຄວາມໝາຍ. ສ້າງເປັນລູກລະຫຼາຍລ້ານ, ສ້າງເປັນຫຼາຍຮ້ອຍລ້ານ, ທຸ່ມງົບປະມານເປັນຫຼວງຫຼາຍໄພມາກ, ແຕ່ຈະຍິງມາໃສ່ອາເມລິກາ ບໍ່ມີຄວາມໝາຍ, ບໍ່ມີຄວາມໝາຍ. ລູກໃຫຍ່ປານໃດກໍຍິງບໍ່ມີຄວາມໝາຍ. ແບບຂອງຣັດເຊຍ ແກ່ລາກອອກມາຊິມາຍິງໃສ່ອາເມລິກາ, ຊິມາຂູ່ອາເມລິກາ. ບໍ່ໄປຮອດໃສຊ້ຳພີ່ນ້ອງ, ມັນບໍ່ໄປຮອດໃສຊ້ຳ. ອາເມລິກາເຂົາບໍ່ຢ້ານເດ້, ເຂົາປ້ອງກັນເດ້. ນີ້ແຫຼະ. ດັ່ງນັ້ນ ຈີນທຸ່ມເທເງິນໄປຫຼວງຫຼາຍໄພມາກຈົນໝົດໃນຄັງ. ດຽວນີ້ຖັງແຕກ, ລັດຖະບານຈີນເປັນໜີ້ 360 ເປີເຊັນ. ມົນທົນຕ່າງໆຕິດໜີ້, ບໍລິສັດຕ່າງໆຕິດໜີ້, ລັດຖະບານຕິດໜີ້, ປະຊາກອນຕິດໜີ້, ລວມກັນເປັນ 360 ເປີເຊັນ. ດຽວນີ້ຄົນຈີນປິດໂຕລົງໄປ, ບໍລິສັດປິດລົງໄປ, ເຮືອນທີ່ສ້າງຂຶ້ນມາ, ຕຶກສ້າງຂຶ້ນມາ ກາຍເປັນເຮືອນຮ້າງບ້ານຮ້າງ. ຄົນບໍ່ມີປັນຍາຈະໄປຊື້ໄປເຊົ່າ, ຄົນສ້າງກໍເລີຍສ້າງບໍ່ແລ້ວ ເພາະເງິນບໍ່ມີການສືບຕໍ່, ເງິນບໍ່ເຂົ້າບໍ່ອອກ. ຄົນເຫຼົ່ານັ້ນບໍ່ໄດ້ເງິນມາແຕ່ໃສ ກໍຢືມມາຕໍ່ໜຶ່ງອີກ. ລັດ